າຈະມີຄົນຜ່ານທາງລັກກິນແຫຼະ ລັກກິນໝາກກ້ວຍຢູ່ກະຕ່າລົດ ຍັງເຫຼືອສອງໝາກ. ໂອ້ ແບບນີ້ກໍມີເນາະ ສຸດຍອດເລີຍ. ວ້າວ ນ້ຳຖ້ວມທາງ ນ້ຳຖ້ວມທາງເລີຍ. ຮາຍ ສະບາຍດີຊາວໂລກ. ຄືມື້ນີ້ບ່າວຫີນກະມາສວນອີກແລ້ວເນາະ ກະບໍ່ແມ່ນມື້ນີ້ ກະແມ່ນມື້ນີ້ ແຕ່ວ່າມື້ນີ້ນີ້ບໍ່ແມ່ນຕອນເຊົ້າເນາະ. ປົກກະຕິບ່າວຫີນມາສວນກະຈະມາຕອນເຊົ້າເນາະ ແຕ່ຕອນນີ້ແມ່ນຕອນບ່າຍແລ້ວເນາະ ບ່າຍປະມານບ່າຍ 2 ບ່າຍ 3 ບ່າຍ 2 ນີ້ແຫຼະເນາະ ກະມາສວນເນາະ ວ່າຝົນເຊົາໜ້ອຍໜຶ່ງເນາະ. ບ່າວຫີນກະມາຈອບເບິ່ງສວນເນາະ ເພາະວ່າບ່າວຫີນບໍ່ໄດ້ມາສວນນີ້ 10 ກວ່າມື້ເນາະ ນັບຕັ້ງແຕ່ຝົນຕົກທີ່ບ່າວຫີນໄປເກັບໝາກນາວຫັ້ນເນາະ. ຕັ້ງແຕ່ນັ້ນມາບ່າວຫີນກໍບໍ່ໄດ້ມາຮອດສວນຈັກບາດເລີຍເນາະ ກໍປະມານ 10 ປາຍມື້ແລ້ວແຫຼະເນາະ. ມື້ນີ້ບ່າວຫີນກໍບືນມາເນາະ ເພາະວ່າເມື່ອຄືນນີ້ຝົນຕົກລົມແຮງເນາະ ຟ້າລົມພັດແຮງຊີ້ນະ ກໍມາຈອບເບິ່ງວ່າສວນເປັນແນວໃດແລ້ວເນາະ ຫຼືວ່າຕົ້ນໝາກໄມ້ຂອງບ່າວຫີນນີ້ ມັນເປັນແບບໃດແລ້ວຊີ້ນະ ບໍ່ຮູ້ວ່າມັນຈະລົ້ມ ຫຼືດິນເປັນອີ່ຫຍັງກະຢ່າເນາະ ເຮົາກໍຕ້ອງມາຈອບເບິ່ງ ເພາະວ່າເຮົາໄດ້ເຮັດແລ້ວເນາະ ເຮົາກໍຕ້ອງບົວລະບັດເບິ່ງແຍງໃຫ້ມັນດີໆເນາະ. ຖ້າວ່າມັນລົ້ມເຮົາກໍຈະຄ້ຳມັນຂຶ້ນເນາະ. ຕອນນີ້ກໍຈະໄປສວນທີ່ມີລິນຈີ ຫຼືວ່າໝາກເງາະຫັ້ນກ່ອນເນາະ ແລ້ວຈັກໜ້ອຍບ່າວຫີນກໍຈະລົງໄປບ່ອນທີ່ລຸ່ມຫັ້ນເນາະ ບ່ອນລຸ່ມທີ່ມັນມີກະທ່ອມຫັ້ນເນາະ ທີ່ບ່າວຫີນສ້າງກະທ່ອມໄວ້ຫັ້ນນະເນາະ. ແລ້ວຫຼັງຈາກນັ້ນບ່າວຫີນກໍຈະຂຶ້ນໄປບ່ອນມີໝາກກ້ວຍຫຼາຍໆເນາະ ຫຼືວ່າມີບ່ອນມີໝາກນັດຫັ້ນ ໄປທັງໝົດສາມບ່ອນເນາະ. ວ່າເບິ່ງມາຮອດແລ້ວເຮົາກໍຕ້ອງເບິ່ງໃຫ້ມັນສຸດເນາະ ເບິ່ງທຸກບ່ອນທີ່ມັນແມ່ນສວນຂອງບ່າວຫີນເນາະ ມາເບິ່ງຫ້ວຍທີ່ມັນຂຶ້ນເນາະ ເດ້. ຫຼັງຈາກມັນຂຶ້ນໃສ ນ້ຳໃສໆເນາະ ແລ້ວກໍແຫ້ງໄປຊ່ວງໜຶ່ງເນາະ ແລ້ວມື້ນີ້ນ້ຳມັນກໍຂຶ້ນສູງເລີຍແຫຼະເນາະ. ສັງເກດເບິ່ງຈາກມື້ນັ້ນເນາະ ມັນມີໂງ່ນຫີນທີ່ໃຫ້ເຮົາຢຽບ ມື້ນີ້ບໍ່ມີແລ້ວເນາະ ບໍ່ມີແລ້ວ. ເຖິງວ່ານ້ຳບໍ່ຫຼາຍເນາະ ຫຼືວ່ານ້ຳບໍ່ເລິກ ເຮົາກໍຕ້ອງໄດ້ລະມັດລະວັງໂຕເນາະ ເພາະວ່າເຮົາບໍ່ຮູ້ເນາະວ່າອັນໃດທີ່ມັນຢູ່ປ່າ ຫຼືວ່າຢູ່ນ້ຳ ມັນມີຫຍັງເນາະ. ສະນັ້ນເຮົາກໍຕ້ອງມີສະຕິລະວັງໂຕໃຫ້ຕົວເອງເນາະ. ຖ້າເບິ່ງຢູ່ສວນເນາະ ມັນຈະເປັນແບບໃດ. ຂີ່ລົດຈັກມາກະໃຫ້ລົດຂີ່ມາເນາະ ໃຫ້ ລົດຂີ່ຕົວເອງຊີ້ນະເນາະ ເພາະວ່າມີບາງບ່ອນເນາະ ທີ່ລົດຂຶ້ນບໍ່ໄດ້ ບ່າວຫີນກໍໄດ້ຈູງເນາະ ຕາມທີ່ເຫັນຫັ້ນເລີຍເນາະ ຕາມພາບເຫັນເລີຍເນາະ ກໍຄືບ່າວຫີນກໍຕ້ອງໄດ້ຊ່ວຍລົດແດ່ເນາະ ເພາະວ່າລົດມັນຊ່ວຍຕົວເອງບໍ່ໄດ້ເນາະ ເຮົາຝືນໄປມັນກໍບໍ່ໄດ້ເນາະ ເຮົາຕ້ອງໄດ້ຍຸກ ໄດ້ຊຸກ ໄດ້ຍູ້ເອົາເນາະ. ຕອນນີ້ກໍມາຮອດສວນ ເຕັມດ້ວຍໝອກເນາະ. ມາຮອດສວນແລ້ວເນາະ ຫຼັງຈາກບໍ່ໄດ້ມາ 10 ປາຍມື້ເນາະ ສວນກະຫຍ້າຕາຍໝົດແລ້ວເນາະ. ອັນນີ້ແມ່ນບ່ອນຂ່າເນາະ ທີ່ບ່າວຫີນປູກຂ່າ ແລ້ວກໍປູກຕົ້ນໝາກຫຸ່ງເນາະ ກະໃຫຍ່ງາມເລີຍ ມີຫຼາຍຕົ້ນຢູ່ເນາະ. ມາເບິ່ງໝາກກ້ວຍ ໝາກກ້ວຍຍັງບໍ່ສຸກເນາະ ຍັງບໍ່ສຸກເທື່ອ ແຕ່ວ່າໃກ້ຈະສຸກແລ້ວນະ. ໂອ້ ອີກໜ້ອຍໜຶ່ງກໍສຸກແລ້ວນີ້ ດຽວຈັກໜ້ອຍເນາະ ຈະຕັດເມືອເນາະ. ໝາກນາວກໍຫຼົ່ນບັກຫຼາຍໆ ແຕ່ໜ່ວຍໃຫຍ່ໆ ໜ່ວຍຫຼົ່ນ ໜ່ວຍໃຫຍ່ໆ ທັງນັ້ນ ຫຼົ່ນໝົດ. ບໍ່ໄດ້ມາຫຼາຍມື້. ນີ້ກ້ວຍ ກ້ວຍເນາະ ຕັດມາແລ້ວເນາະ ຕົ້ນຖິ້ມຢູ່ນີ້ເນາະ. ຟັງສຽງນ້ຳຢູ່ລຸ່ມເນາະ ບ່ອນອັນຮ່ອງນ້ຳນະຢູ່ລຸ່ມເນາະ ແຕ່ວ່າສຽງດັງຮອດພີ້ເນາະ. ຕັດກ້ວຍຮຽບຮ້ອຍແລ້ວ ບັດນີ້ເຮົາກໍເອົາໄປອີກບ່ອນໜຶ່ງກ່ອນເນາະ ເອົາລົງໄປກ່ອນ ບ່ອນລົດຈັກຫັ້ນ ແບກໄປ ເພາະວ່າບໍ່ໄດ້ເອົາກະຕ່າມາເປ້ເນາະ ມາຈອບເບິ່ງສວນຊື່ໆເດ້ ບໍ່ໄດ້ມາເກັບໝາກອັນອື່ນເນາະ. ຖ້າວ່າເກັບໝາກນາວນີ້ ບ່າວຫີນກໍວ່າຈະເປ້ມາຢູ່ ອັນນີ້ມາຈອບເບິ່ງສວນຊື່ໆເນາະ. ບັນຍາກາດກະຂຽວງາມເລີຍ ຟ້າຫຼັງຝົນເນາະ. ຟັງສຽງນ້ຳໄຫຼກໍພໍແລ້ວເນາະ ຟັງສຽງນ້ຳໄຫຼກໍພໍແລ້ວ ສຽງນອນນີ້ຄືຊິນອນຫຼັບດີແຫຼະ. ໂອເຄ ຕອນນີ້ກະກຳລັງຈະລົງໄປອີກສວນໜຶ່ງເນາະ ບ່ອນສວນມີອາໂວຄາໂດຫັ້ນເນາະ. ບ່ອນນີ້ນີ້ນ້ຳແຮ່ງໄຫຼແຮງກ່ອນເກົ່າເນາະ ເບິ່ງ ໄຫຼແຮງກ່ອນຢູ່ເທິງເນາະ ຢູ່ເທິງທີ່ບ່າວຫີນໄປທຳອິດເມື່ອກີ້ນີ້ເນາະ. ເພາະວ່າຢູ່ນີ້ນີ້ມັນມີສອງສາຍໄຫຼປ້ອງເຂົ້າກັນເນາະ ສະນັ້ນຢູ່ນີ້ມັນຈະຮູ້ສຶກວ່າມັນໄຫຼແຮງກວ່າເນາະ. ບ່ອນນີ້ນີ້ເຮົາຈະບໍ່ໄປເນາະ ເຮົາຈະລົງ ເຮົາຈະຂຶ້ນໄປເທິງນີ້ ເພາະວ່າຢູ່ເທິງນີ້ມັນຈະມີຫີນຫຼາຍກວ່າເນາະ. ໂອ້ ຍອດ ຄວາມນ້ຳໄຫຼແຮງເນາະ. ນີ້ເນາະ ຕົ້ນກາເຟທີ່ບ່າວຫີນປູກໄວ້ປີກາຍນີ້ເນາະ ປີຜ່ານມານີ້ກະສູງລະເນາະ ເລີ່ມຈະສູງລະ ກະປູກຫຼາຍຕົ້ນຢູ່ເດ້ ແຕ່ວ່າບາງຕົ້ນກະບໍ່ຢູ່ເນາະ ບໍ່ລອດຊີ້ນະເນາະ. ນີ້ ວ່າບາງຕົ້ນລອດມັນກະໃຫຍ່ສູງລະ ຕົ້ນແກ່ລະ ໃຫຍ່ສູງ ແລ້ວກະມີຕົ້ນໝາກນາວ ໝາກກ້ວຍຫຍັງຕ່າງໆຫຼາຍຢ່າງເນາະ. ຕົ້ນໝາກຫຸ່ງນີ້ກະໜ້າຈະບໍ່ລອດລະບັດນີ້ນະເນາະ ເພາະມັນ ເພ້ຍມັນກິນ. ຕົ້ນໝາກຫຸ່ງ ຕົ້ນທີ່ມັນລອດເນາະ ມັນລອດມັນກະຈະຂຽວງາມແບບນີ້ເນາະ ແລ້ວກະສູງເນາະ. ແຕ່ວ່າຕົ້ນທີ່ມັນບໍ່ລອດຫັ້ນນະເນາະ ມັນກະຈະຕາຍໝົດແລ້ວລະເນາະ. ແລະບາງຕົ້ນມັນບໍ່ຄ່ອຍສົມບູນປານໃດ ມັນກະນານໃຫຍ່ຊີ້ນະເນາະ. ຕົ້ນທີ່ມັນສົມບູນຫຼາຍ ມັນກະໃຫຍ່ຕາມທີ່ເຫັນເລີຍເນາະ ເກືອບພຽງຫົວແລ້ວ. ບາດນີ້ມາເກັບຜັກເບິ່ງວ່າມີໝາກລະບໍ່ ໝາກມະລະຊີ້ນະ ບໍ່ມີ. ເຄີຍກິນບໍ່? ຍອດມະລະນີ້ ຍອດມະລະປ່າແບບນີ້ແຫຼະ. ແລ້ວກະມັນມີສອງສາຍພັນເນາະ ຕົວທີ່ມັນເປັນມະລະຂີ້ໜູຊີ້ນະເນາະ ມະລະຂີ້ນົກເນາະ. ມະລະຂີ້ນົກມັນຈະຍາວໆ ຍາວໆ ແລ້ວກໍເປັນຕຸ່ມເປັນຕຸ່ມແບບອັນຫຍັງ ແລ້ວອັນນີ້ມັນເອີ້ນວ່າມະລະອີ່ຫຍັງກໍບໍ່ຮູ້ເນາະ ຮູ້ແຕ່ວ່າມັນເປັນເຊື້ອສາຍກັບມະລະເນາະ. ນີ້ເດ້ເນາະ ນີ້ແຫຼະມະລະ ຫຼືວ່າບ້ານອື່ນເອີ້ນວ່າໝາກຫຍັງ ກໍສາມາດໃຫ້ບົດຮຽນ ຫຼືວ່າໃຫ້ຄວາມຮູ້ບ່າວຫີນໄດ້ນະວ່າ ອັນນີ້ເຂົາເອີ້ນວ່າໝາກຫຍັງ ນອກຈາກເອີ້ນວ່າມະລະແລ້ວເນາະ ເອີ້ນວ່າໝາກຫຍັງ ກໍສາມາດບອກບ່າວຫີນໄດ້ເນາະ. ໂອ້ ໝາກກ້ວຍສຸກໝົດເລີຍ ກ້ວຍສຸກເລີຍເດ້ ເພາະວ່າມັນຫັກເນາະ ຍອດມັນຫັກ ມັນກໍເລີຍສຸກເນາະ ແຕ່ວ່າມັນຍັງບໍ່ທັນຕຶງດີ ແຕ່ວ່າມັນສຸກ ແລ້ວມັນຫັກເນາະ ມັນຫັກແລ້ວກໍມັນສຸກຢູ່ຕົ້ນ ບໍ່ເປັນຫຍັງເນາະ ເພາະວ່າມັນຫັກແລ້ວກໍສຸກ ກໍພໍດີໄດ້ກິນເນາະ. ດຽວປອກກິນກ່ອນ. ແຊບເດ້ໝາກກ້ວຍນີ້ນະ ປາ ຫອມ ໝາກກ້ວຍຫອມທອງເນາະ. ແຊບ ຫວານເລີຍ. ບໍ່ມີຫຍັງຊິແຊບປານນີ້ລະ ກິນກັບເຂົ້າພໍດີແຊບເລີຍ. ຍອດ ງາມເລີຍ ເພາະວ່າມັນບໍ່ ດີແຕ່ວ່າມັນບໍ່ແດດເນາະ ຝົນຢ່າງດຽວເນາະ ມັນກໍເລີຍເຮັດໃຫ້ໝາກນີ້ກໍຈະງາມເນາະ. ນີ້ໝາກເງາະຢູ່ລຸ່ມນີ້ສຸກແດງລະ ດຽວບ່າວຫີນຈະຕັດໝາກກ້ວຍກ່ອນເນາະ. ມີແຕ່ສາມຫວີ ມີແຕ່ສາມຫວີເວີຍ ນີ້ ໜຶ່ງ ສອງ ສາມ ຫວີສຸກນີ້ເນາະ ສຸດຍອດເລີຍ. ເງາະສຸກແລ້ວເດ້ ແຕ່ວ່າຍັງບໍ່ສຸກຫຼາຍເນາະ ຝົນຕອນນີ້ກໍໃກ້ຈະຕົກ ກຳລັງຈະຕົກຢູ່ ກຳລັງຕົກຢູ່ຝົນເນາະ ຈະເລືອກເອົາໃນທີ່ມັນສຸກ. ພໍໄດ້ກິນຢູ່. ກ້ວຍຕົ້ນນີ້ມັນກໍລົ້ມເນາະ ມັນຫັກ ມັນຫັກລົງມາເນາະ ແລ້ວກໍຢູ່ນີ້ອີກປະມານບໍ່ເກີນ 10 ມື້ເນາະ ມັນກໍຈະສຸກອີກແລ້ວແຫຼະ ແຕ່ວ່າໝາກມັນບໍ່ໃຫຍ່ເນາະ ແຕ່ຖ້າວ່າມັນລ້ຽງຕົວເອງບໍ່ໄດ້ແລ້ວ ມັນກໍຈະສຸກອີກ. ເປັນກະທ່ອມທີ່ບ່າວຫີນວ່າຈະມາປິກນິກມື້ນີ້ເນາະ ວ່າຈະມາກິນເຂົ້າປ່າມື້ນີ້ນີ້ນະເນາະ ກະຍັງຢູ່ດີຢູ່ເນາະ. ນີ້ ເພາະວ່າເມື່ອຄືນນີ້ຝົນຕົກລົມແຮງເນາະ ຟ້າລົມພັດແຮງ ແຕ່ວ່າມັນກະຍັງບໍ່ເປັນຫຍັງເນາະ ວ່າຜ່ານມານີ້ມັນລົ້ມເທື່ອໜຶ່ງແຫຼະ ມື້ນີ້ນີ້ບໍ່ເປັນຫຍັງ ກະຖືວ່າໂອເຄແລ້ວເນາະ. ກ້ວຍແຊບ ຫວານດີ ອາດຈະລອງໄປຈອບເບິ່ງຊຸມໄຜ່ເນາະ ວ່າມັນມີໜໍ່ຫຼືບໍ່ເນາະ ບໍ່ມີຫຍັງກິນລະ ໄປຊອກໜໍ່ເບິ່ງ ໜໍ່ໄມ້ນະ ບໍ່ຮູ້ວ່າມີຫຼືບໍ່ເນາະ. ນີ້ໜໍ່ເນາະ ຍັງຢູ່ ແຕ່ວ່າມັນ ຕົວນີ້ມັນສູງແລ້ວເນາະ ຈະບໍ່ເອົາມັນແລ້ວ ເພາະເທື່ອແລ້ວນີ້ເອົາສູງ ບໍ່ເປັນກິນເນາະ. ຍັງມີຫຼາຍຢູ່ ຕອນທີ່ຕ່ຳມັນກໍຍັງມີຢູ່ເນາະ. ໄດ້ສາມໜໍ່ເລີຍມື້ນີ້ ສາມໜໍ່ ແກະໃສ່ປອກມັນພ້ອມ ຈັ່ງບໍ່ເປື້ອນ. ມັນງາມໆແບບນີ້ເລີຍ. ໂອເຄເນາະ ຕອນນີ້ກໍໄດ້ປະມານ 10 ໜໍ່ເນາະ ກໍຈະພໍແລ້ວແຫຼະ. ທີ່ຈິງກໍຍັງມີຫຼາຍຢູ່ເນາະ ແຕ່ວ່າບ່າວຫີນກໍຈະບໍ່ເອົາຫຼາຍເນາະ ເອົາພໍກິນຄາບໜຶ່ງ ພໍກິນຄາບໜຶ່ງສອງຄາບແລ້ວກໍພໍເນາະ. ມັນ ຖ້າວ່າເອົາຫຼາຍມັນກໍກິນບໍ່ແຊບເດ້ເນາະ ມັນກິນບໍ່ແຊບ. ເຮົາຕ້ອງເອົາພໍດີເນາະ ເວລາເຮົາກິນແລ້ວພໍດີ ແບບອັນກຳລັງແຊບ ມັນໝົດ ເຮັດໃຫ້ເຮົາຄິດຮອດຢູ່ຕະຫຼອດຊີ້ນະ ມັນກໍຮູ້ສຶກວ່າ ເອີ ມັນແຊບ ແນວນັ້ນລະ ແນວນັ້ນເຮົາຈຶ່ງເອີ້ນວ່າແຊບເນາະ. ແຕ່ວ່າເຮົາກິນແລ້ວເຮົາບໍ່ຄິດຮອດ ກໍໝາຍຄວາມວ່າມັນບໍ່ແຊບເນາະ. ອັນນີ້ແຫຼະເຂົາເອີ້ນວ່າອາຫານການກິນເນາະ ແຕ່ວ່າເຮົາກິນບໍ່ຄິດຮອດ ກໍໝາຍຄວາມວ່າມັນບໍ່ແຊບ. ໂອເຄເນາະ ຕອນນີ້ກໍຂ້າມຟາກມາແລ້ວເນາະ ກໍໄປຫາລົດກ່ອນເນາະ ແລ້ວກໍຈະໄປອີກບ່ອນໜຶ່ງ ບ່ອນສຸດທ້າຍເນາະ ໄປເບິ່ງວ່າມັນມີໝາກກ້ວຍຫຼືບໍ່ເນາະ ໝາກກ້ວຍສຸກຫຼືບໍ່ ເພາະສວນຕົວນີ້ນີ້ຈະມີແຕ່ໝາກກ້ວຍເນາະ ຊ່ວງນີ້ມີແຕ່ໝາກກ້ວຍ ແລ້ວກະໝາກນັດໝົດແລ້ວເນາະ ແລະທີ່ເຫຼືອກໍຄືຍັງແຕ່ໝາກກ້ວຍ ແຕ່ບໍ່ຮູ້ວ່າຈະມີສຸກຫຼືບໍ່ເນາະ. ຕອນນີ້ກໍເອົາສຳພາລະອີ່ຫຍັງຕ່າງໆເນາະ ມາໄວ້ຢູ່ທີ່ລົດນີ້ກ່ອນເນາະ ກໍມີໝາກກ້ວຍເນາະ ໝາກກ້ວຍສຸກ ແລ້ວກໍໝາກກ້ວຍທີ່ບ່າວຫີນຕັດຈາກຢູ່ເທິງຫັ້ນລົງມາເນາະ ແລ້ວກໍກະເປົາມາໄວ້ຢູ່ນີ້ກ່ອນເນາະ ແລ້ວບ່າວຫີນກໍຈະຂຶ້ນໄປສວນເທິງນີ້ເນາະ. ຂຶ້ນບາດນີ້ ສວນສຸດທ້າຍແລ້ວ ຫຼັງຈາກມາເບິ່ງ ຖ້າວ່າມັນບໍ່ມີຫຍັງເນາະ ກະຈະກັບແລ້ວແຫຼະ. ມາແຕ່ລະບ່ອນກະໄດ້ບ່ອນລະຢ່າງມາເນາະ ກະຄືບ່ອນທຳອິດກະໄດ້ໝາກກ້ວຍ ມາບ່ອນທີສອງກະໄດ້ໝາກກ້ວຍສຸກ ແລ້ວກະໄດ້ໜໍ່ເນາະ ໄດ້ໜໍ່ໄມ້ເມືອ ແລ້ວມາບ່ອນນີ້ບໍ່ຮູ້ວ່າຈະໄດ້ຫຍັງ ກໍລໍຕິດຕາມເບິ່ງເນາະ ວ່າບ່ອນນີ້ບ່າວຫີນໄດ້ຫຍັງ. ໂອເຄເນາະ ມາສວນບ່ອນນີ້ເນາະ ກະບໍ່ໄດ້ຫຍັງເນາະ ນອກຈາກໄດ້ເສຍແຮງເນາະ ມາຖາງຫຍ້າບ່ອນໝາກນັດນີ້ນະ ເຫັນບໍ່ ແລ້ວກະຕັດຕອງເນາະ ຕັດຕອງໄດ້ໜ້ອຍໜຶ່ງເນາະ ເມືອໄປຫໍ່ເຂົ້າຕົ້ມ ຫຼືວ່າໄປເຮັດອັນໃດທີ່ຕ້ອງການໃຊ້ເນາະ ຈະເຮັດໄດ້ເນາະ. ສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ໝາກກ້ວຍ ໜ້າຈະມີຄົນຜ່ານທາງລັກກິນແຫຼະ ລັກກິນໝາກກ້ວຍຢູ່ກະຕ່າລົດ ຍັງເຫຼືອສອງໝາກ. ໂອ້ ແບບນີ້ກໍມີເນາະ ສຸດຍອດເລີຍ ນິໄສຄົນເຮົາ.